ອ້າວ ສະບາຍດີເນາະ ອັບເດດໂຄງການຄືເກົ່າເນາະພີ່ນ້ອງ. ມື້ນີ້ກໍຖືວ່າບໍ່ຮູ້ວ່າມື້ທີເທົ່າໃດແລ້ວເນາະ ເຫັນເພິ່ນຍົກຫຼັງຄາຂຶ້ນລະ ເລີ່ມຍົກໂຄງ ເລີ່ມຍົກຫຍັງແລ້ວເນາະ ເພາະວ່າຕັ້ງເສົາແລ້ວ ເພິ່ນກໍຍົກໂຄງແລ້ວເນາະ. ເອົາ ແນວໃດກໍອັບເດດສູ່ກັນຟັງເນາະ ມີຫຍັງກໍຊິໄດ້ຊື້ໄດ້ຂາຍຕົວໃດກໍຖ້າຕິດຕາມກັນຕອນຕໍ່ໄປເນາະ ວ່າຊິໄດ້ຊື້ມັນບໍ່ ຊື້ຢາງບໍ່ເນາະ ຫຼືວ່າບໍ່ໄດ້ເຮັດຫຍັງ ກໍຖ້າເບິ່ງນຳກັນເນາະ. ໂຄງການໂຕນີ້ເນາະ ໂຄງການໄລຍະຍາວເດີນີ້ນະ ເຮັດຫຼາຍປີພຸ້ນແລ້ວນະ ຊິໄດ້ເຖິງພື້ນນີ້ບໍ່ງ່າຍເນາະ. ຫຼັງຄາໂຕນີ້ໃຫຍ່ພໍສົມຄວນເນາະ 30 ຄູນ 30 ຖືວ່າໃຫຍ່ເຕີບເນາະ ບໍ່ໄດ້ເຮັດນ້ອຍປານໃດ. ກໍເຊິ່ງໄດ້ເຮັດ ເຮັດມັນໃຫຍ່ ໃຫ້ລົດສາມາດເຂົ້າໄປຕັກມັນຢູ່ໃນໄດ້ເນາະ ສາມາດເອົາເຂົ້າໄປໄວ້ຫັ້ນໄດ້ເນາະ ຊື້ເຂົ້າຊື້ຫຍັງກໍສາມາດເກັບໄດ້ຫຼາຍເນາະ ເພາະວ່າໂກດັງມັນສູງເນາະ ແຕ່ວ່າຍັງບໍ່ໄດ້ແອ້ມໄດ້ເທພື້ນນີ້ແຫຼະເນາະ. ອ້າວ ອ້າຍນ້ອງເຮົາກຳລັງ ລະມັດລະວັງເດີອ້າຍນ້ອງເດີ ບໍ່ຢາກເວົ້າດັງດອກ ຈັ່ງໃດວ່າລື່ນເພິ່ນເນາະ. ເອົາເບິ່ງເຄນຍົກຂຶ້ນຢູ່. ໂອ້ ເຂົ້າໃກ້ບໍ່ໄດ້ເລີຍ ຖອຍອອກມາກ່ອນ. ຮູ້ສຶກວ່າເດັກມັນເດອອກມາ ມັນສົບໄວ້. ຈັກເຂົາຊິເຮັດແນວໃດເນາະ ຖ້າເບິ່ງເນາະ.